ບາຍດີ, ມື້ນີ້ກໍຢູ່ກັບຊ່ອງເດັກນອກບ້ານອີກແລ້ວ. ດຽວເດັກນອກບ້ານຊິພາທຸກຄົນໄປຫົດນ້ຳຜັກນຳກັນເນາະ. ກຽມນ້ຳກ່ອນເນາະ, ກ່ອນອື່ນກຽມນ້ຳໄປຫົດນ້ຳຜັກຂອງເຮົານີ້ແຫຼະເນາະ. ນີ້ ເຮົາຊິເອົານ້ຳໃສ່ຟຸຍແບບນີ້ເລີຍເນາະ. ນີ້ ໃສ່ຟຸຍໃຫຍ່ແບບນີ້ເລີຍ. ໃສ່ຟຸຍໃຫຍ່ແບບນີ້ ແລ້ວກະເຮົາກະຊິໃສ່ລໍ້ ແລ້ວກະຢູ່ໄປຫົດນ້ຳຜັກຂອງເຮົາຢູ່ພຸ້ນເນາະ. ໄປ ດຽວຊິໄປເບິ່ງລໍ້ຂອງເຮົາກ່ອນ. ກ່ອນອື່ນເລີຍເນາະ ເຮົາຕ້ອງເອົາລໍ້ຂອງເຮົາອອກໄປກ່ອນເນາະ, ອອກໄປໃສ່ຜັກ ໃສ່ນ້ຳ. ຟຸຍອອກມາເນາະ, ຕອນນີ້ເຮົາກໍຊິເຂົ້າໄປເອົາຟຸຍອອກມາ ມາຍົກໃສ່ຕັ່ງໃສ່ລໍ້ ແລ້ວເຮົາກໍຊິໄປຫົດນ້ຳຜັກ. ເຮົາກໍຕັກນ້ຳອອກມາໄດ້ມັນຕື່ມເນາະ, ພໍໃຫ້ເຮົາຊິເອົາຟຸຍນີ້ອອກໄປໄດ້ບໍ່ເນາະ. ເຮົາຊິມາລອງຍົກກ່ອນ. ຫຼັງຈາກນີ້ເຮົາກໍຊິຖ້າໃຫ້ນ້ຳເຕັມຟຸຍ ແລ້ວເຮົາກໍຊິໄປຫົດສວນຜັກຕໍ່. ດຽວຊິໃຫ້ທຸກຄົນໄດ້ເບິ່ງສວນຜັກ ຜັກບົ່ວ ຜັກຫອມຂອງເຮົາເນາະ. ໄປ ຈະລອດຫຼືວ່າຈະລ່ວງ ຖ້າເບິ່ງກັນ. ນ້ຳເຕັມຟຸຍ ຈະລອດຫຼືວ່າຈະລ່ວງເນຍ. ເຮົາກໍໄປຫົດນ້ຳຜັກກັນເລີຍເນາະ. ນີ້ກໍຄືການຫົດນ້ຳຜັກຂອງເຮົາເນາະ. ເຮົາກໍຊິຫົດໄປທາງນີ້ເລີຍເນາະ, ຫົດແບບນີ້ ຫົດໄປ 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 ຈົນໃຫ້ມັນທົ່ວໝົດທຸກບ່ອນເນາະ. ເພາະວ່າຍາມນີ້ມັນຍາມຮ້ອນ ເຮົາຕ້ອງຫົດໃຫ້ມັນປຽກດີໆ. ມັນບໍ່ປຽກດີ ຂີ້ດິນມັນຈະບໍ່ຊຸ່ມ ບໍ່ມີນ້ຳເນາະ, ຈະເຮັດໃຫ້ຜັກເຮົາຕາຍໄດ້ເນາະ. ເພາະວ່າເຮົາຫົດແຕ່ຕອນແລງເນາະ, ເວລາຕອນແລງປະມານ 5 ໂມງປາຍຂຶ້ນເນາະ. ເຮົາຈະບໍ່ຫົດຕອນເຊົ້າ ເພາະວ່າເຮົາບໍ່ທັນ ເຮົາມີວຽກເນາະ, ເຮົາກໍເລີຍຫົດແຕ່ຕອນແລງ. ເຮົາຕ້ອງຫົດໃຫ້ມັນປຽກໆເລີຍ. ສິ່ງທີ່ສະບາຍທີ່ສຸດກໍຄືເຮົາມີຜັກຫອມໄວ້ໃສ່ ໄວ້ກິນ ໄວ້ໃສ່ອັນນີ້ອັນນັ້ນເນາະ, ບໍ່ໄດ້ຊື້ໃນຕະຫຼາດ ເພາະວ່າຕະຫຼາດມັນຈະລາຄາຄ່ອນຂ້າງແພງກວ່າເຮົາເຮັດເອງກິນເອງຢູ່ແບບສະບາຍທີ່ສຸດເນາະ. ຄືເຮົາມີສອງມືສອງຕີນ ເຮົາຕ້ອງເຮັດປູກກິນສະບາຍຢູ່ແບບພໍພຽງຫັ້ນນະ. ບໍ່ຢາກໄປວຸ່ນວາຍກັບຕະຫຼາດຫຼາຍ ເພາະວ່າເງິນມັນກໍເຟີ້ແດ່. ເຮົາກໍມີແນວເຮັດ ມີແນວນັ້ນນະ ເຮັດໄດ້ເຮັດໄປ ຢູ່ໄດ້ຢູ່ໄປເນາະ, ໃຫ້ມັນຄຸ້ມຄ່າຄຸ້ມນັ້ນໃນຊີວິດປະຈຳວັນຂອງເຮົາ ເພື່ອເອົາຊີວິດລອດໄປໃນແຕ່ລະມື້ເນາະ. ເຮົາກໍຕ້ອງຫາເງິນໄປນຳເນາະ. ນີ້ກໍຄືສວນໝາກເຜັດຂອງເຮົາ ວ່າງາມເຕີບເນາະ, ຖ້າມັນໃຫຍ່ຂຶ້ນມານີ້ຄືຊິຄັກແຫຼະ. ຜັກຂອງເຮົາເປັນທີ່ຮຽບຮ້ອຍເນາະ, ຫົດແລ້ວໝົດທຸກໜ້າແລ້ວ ຕາມທີ່ເຮົາໄດ້ຖ່າຍໃຫ້ທຸກຄົນໄດ້ເບິ່ງເນາະ, ກໍຄືຜັກຂອງເຮົານັ້ນເອງເນາະ. ນີ້ກໍຄືຜັກງາມໆຂອງເຮົາເລີຍ. ຖ້າໃຜສົນໃຈສາມາດເຂົ້າມາຊື້ໄດ້ເລີຍ ຖ້າໃຜຢູ່ມໍ່ ຖ້າຢູ່ໃກ້ກໍຄືຊິສັ່ງຊື້ບໍ່ໄດ້ເນາະ, ເພາະວ່າຝາກໄວ້ມັນຊິເນົ່າກ່ອນ. ໄປ ຈົບພາລະກິດ.